ສະບາຍດີທ່ານຜູ້ຊົມ, ມື້ນີ້ອາຈານຈະມາແນະນຳຂັ້ນຕອນໃນການສ້າງ Google Form ນະ, ໂດຍສະເພາະແມ່ນຄູ, ນັກຮຽນນັກສຶກສານະ, ແລ້ວກໍຜູ້ທີ່ສົນໃຈທົ່ວໄປນະ. ສຳລັບການສ້າງຟອມ ຫຼື ເອີ້ນວ່າການສ້າງຂໍ້ສອບ ຄຳຕອບຄຳຖາມຈະເປັນແບບອັດຕະນາຍປະລາໄນ ຢູ່ໃນ Google Form ເພື່ອສົ່ງໄປໃຫ້ນັກຮຽນໄດ້ຮຽນ ຫຼືວ່າເອີ້ນວ່າໄດ້ຕອບນະ. ອັນນີ້ຈະເວົ້າເຖິງການສ້າງຄຳຖາມຄຳຕອບໃຫ້ແກ່ນັກສອບນະ. ໂດຍສະເພາະແມ່ນໃນຊ່ວງທີ່ມີພະຍາດໂຄວິດ-19 ລະບາດຄືແນວນີ້ເນາະ, ເຮົາຈະມາຮຽນມາເສັງປົກກະຕິຄືທີ່ຜ່ານມານັ້ນ ມັນອາດຈະບໍ່ໄດ້ ຫຼືວ່າລຳບາກເນາະ. ດັ່ງນັ້ນເຮົາຈະມານຳໃຊ້ວິທີໃນການສ້າງຂໍ້ສອບ ຄຳຖາມ ຄຳຕອບເປັນແບບອອນລາຍ ແລ້ວກໍສົ່ງໄປໃຫ້ນັກຮຽນເນາະ. ນັກຮຽນຈະຕອບກັບມາ ແລ້ວຄູກໍໃຫ້ຄະແນນເນາະ. ນັກຮຽນຈະຕອບຜ່ານຄອມພິວເຕີ ຫຼື ໂທລະສັບມືຖືກໍໄດ້ເນາະ. ກໍຄືເຮົາສ້າງຄຳຖາມ ແລ້ວກໍເຮົາກໍມີຄຳຕອບ ສົ່ງໃຫ້ເຂົາ ແລ້ວເຂົາຈະມີຕົວໃຫ້ເຂົາເລືອກນະ. ຈາກນັ້ນເຂົາຈະສົ່ງມາເນາະ. ແລ້ວມື້ນີ້ອາຈານຈະໄປແນະນຳໃຫ້ລະອຽດທຸກຂັ້ນຕອນນະ, ວິທີຕັ້ງຄ່າຕ່າງໆ ເພື່ອໃຫ້ລະບົບຮັບຮູ້ວ່າ ເວລາທີ່ນັກຮຽນເລືອກແລ້ວ ຂໍ້ໃດຄືຂໍ້ຖືກ ຂໍ້ໃດຄືຂໍ້ຜິດ. ເມື່ອນັກຮຽນສົ່ງເຂົ້າມາແລ້ວ ລະບົບຈະຮູ້ຈັກລວມຄະແນນໃຫ້ເຮົາແບບອັດຕະໂນມັດເນາະ. ພຽງແຕ່ເຮົາຄລິກເຂົ້າໄປເບິ່ງ ເຮົາຈະຮູ້ວ່ານັກຮຽນຜູ້ນີ້ຕອບຖືກຈັກຂໍ້ ແລະ ໄດ້ຄະແນນເທົ່າໃດນະ. ເຮົາຈະບໍ່ໄດ້ໄປກວດລະອຽດທຸກຂັ້ນຕອນເໝືອນການກວດຈຽດ ວ່າ ເອົ້າ ຄຳຖາມຂໍ້ທີ 1 ນີ້ ຂໍ້ ກ ຖືກ ຫຼື ຂໍ້ ຂ ຜິດ ໄປກວດໄປໝົດອາເຈຍ ແບບນີ້ມັນຈະເສຍເວລາຊັກຊ້າເນາະ. ດັ່ງນັ້ນເຮົາຈະເອົາວິທີແບບອັດຕະໂນມັດນະ. ອັດຕະໂນມັດກໍຄື ເມື່ອສົ່ງປັບ ລະບົບຈະລວມຄະແນນໃຫ້ຄູ. ນອກນັ້ນລະບົບກໍຈະແຈ້ງຄະແນນໃຫ້ນັກຮຽນຮູ້ພ້ອມວ່າ ບົດກວດກາ ຫຼືວ່າບົດເສັງທີ່ສົ່ງໄປນັ້ນໄດ້ຄະແນນລວມເທົ່າໃດນະ, ນັກຮຽນກໍຮູ້ດ້ວຍນະ. ດັ່ງນັ້ນ ມື້ນີ້ຈະໄປແນະນຳໃຫ້ລະອຽດທຸກຂັ້ນຕອນເນາະ. ຫວັງວ່າບັນດາຄູອາຈານ ນັກຮຽນທີ່ກຳລັງຮຽນອອນລາຍໃນຊ່ວງນີ້ເນາະ ເບິ່ງຄລິບນີ້ຈົບ ຫວັງວ່າຈະເຂົ້າໃຈ ເພາະວ່າມັນງ່າຍໆເນາະ. ງ່າຍໆ ແຕ່ສຳຄັນກໍຄືການຕັ້ງຄ່າໃຫ້ລະບົບຮັບຮູ້ເນາະ. ມັນຈະມີສັບສົນເລັກນ້ອຍໜຶ່ງ ແຕ່ວ່າເບິ່ງແລ້ວກໍຈະເຂົ້າໃຈ. ອາຈານຈະອະທິບາຍໃຫ້ລະອຽດເນາະ ຊ້າໆ ທຸກຂັ້ນຕອນ. ຄລິບດຽວຈົບເລີຍເນາະ ເບິ່ງແລ້ວເຮັດຕາມໄດ້ເລີຍເນາະ. ໂອເຄ ເຮົາໄປເບິ່ງນຳກັນ. ກ່ອນອື່ນນີ້ໃຫ້ເຮົາລັອກອິນເຂົ້າມາຫາທີ່ອີເມວຂອງເຮົາ ຫຼືເອີ້ນວ່າເຂົ້າມາທີ່ໜ້າ Google ທີ່ເປັນບັນຊີ Account ຂອງເຮົາກ່ອນ ຢ່າງນີ້ເນາະ. ເມື່ອເຮົາລັອກອິນແລ້ວ ມັນຈະມີໄອຄອນທີ່ເປັນອີເມວຂອງເຮົານະ. ອາດຈະເປັນຮູບຂອງເຮົາເອງ ຫຼືວ່າຮູບອີ່ຫຍັງກະຢ່າທີ່ວ່າເຮົາໄດ້ຕັ້ງເຂົ້າໄປໃນບັນຊີຂອງເຮົານະ. ຫຼັງຈາກນັ້ນເມື່ອມີບັນຊີແລ້ວ ເຮົາມາສັງເກດທີ່ບ່ອນມັນຈະມີຈ້ຳໆເມັດຕົວນີ້. ເມື່ອເມົາຈີ້ໃສ່ ມັນຈະບອກວ່າ Google App ເນາະ. ເຮົາຈະເຂົ້າໄປທີ່ນີ້ນະ. ຄລິກເຂົ້າໄປເລີຍ ແລ້ວກໍມາຊອກຫາຄຳວ່າ Drive ຕົວນີ້. ເພາະວ່າເຮົາຕ້ອງການສ້າງແລ້ວກໍເກັບໄວ້ຢູ່ໃນ Drive ຂອງເຮົານະ. ເກັບໄວ້ຢູ່ໃນຊ່ອງຂອງເຮົາ. ຈາກນັ້ນເວລາທີ່ນັກຮຽນຕອບເຂົ້າມາ ມັນກໍຈະມາຢູ່ນີ້ເອງນະ. ດັ່ງນັ້ນອາຈານຈະແນະນຳໃຫ້ເຂົ້າໄປທີ່ Drive ຂອງເຮົາຕົວນີ້. ເຖິງຈະເປັນພາສາອັງກິດ ຫຼືເປັນພາສາໄທ ພາສາຕ່າງປະເທດຫຍັງ ໃຫ້ຊອກຫາຄຳວ່າ Drive ຫຼືວ່າໂລໂກ້ຕົວນີ້ນະ ແລ້ວກໍຄລິກເຂົ້າໄປເລີຍ. ອັນນີ້ແມ່ນການສ້າງຂໍ້ສອບອອນລາຍນະ. ເຮົາຈະບໍ່ໄດ້ເຮັດເປັນເຈ້ຍເໝືອນທີ່ຜ່ານມາແບບນີ້ນະ. ເມື່ອມາຮອດຂັ້ນຕອນນີ້ແລ້ວນະ ຂໍແນະນຳອີກໜ້ອຍໜຶ່ງໃນການອັບໂຫຼດຂໍ້ມູນເຂົ້າມາໄວ້ທີ່ Drive ຂອງເຮົານະ. ເມື່ອເຮົາສະໝັກອີເມວ ຫຼືວ່າ Gmail ແລ້ວ Google ຈະອະນຸມັດພື້ນທີ່ມາໃຫ້ແກ່ເຮົາເຖິງ 15 ກິກເນາະ ກໍຖືວ່າຫຼາຍພໍສົມຄວນນະ. ໃນນີ້ເຮົາສາມາດອັບໂຫຼດຂໍ້ມູນຂອງເຮົາເຂົ້າມາເກັບໄວ້ຢູ່ນີ້ໄດ້ເນາະ. ອາດຈະເປັນຮູບພາບ ວິດີໂອ ຫຼືວ່າບົດສອນ ບົດຮຽນຕ່າງໆ ເປັນໄຟລ໌ເອກະສານຕ່າງໆນະ ສາມາດອັບໂຫຼດເຂົ້າມາເກັບໄວ້ໃນທີ່ນີ້. ເວລາທີ່ເຮົາໄປຕ່າງແຂວງ ໄປຕ່າງປະເທດ ເຮົາບໍ່ຈຳເປັນຈະຕ້ອງໄດ້ຖືຄອມພິວເຕີໄປນຳ ຫຼືວ່າເອົາຮາດດິສເນາະ ເອົາ USB ໄປນຳນະ. ເມື່ອເຮົາຕ້ອງການໃຊ້ ເຮົາກໍລັອກອິນເຂົ້າລະຫັດຂອງເຮົາ ແລ້ວກໍມາດາວໂຫຼດ ມາເປີດໃຊ້ຢູ່ນີ້ໄດ້ເລີຍ. ອັນນີ້ເປັນພື້ນທີ່ທີ່ Google ອະນຸມັດມາໃຫ້ເຮົາເຖິງ 15 ກິກ ກໍຖືວ່າຫຼາຍສົມຄວນນະເນາະ. ແລ້ວຂໍແນະນຳກ່ຽວກັບຂັ້ນຕອນໃນການອັບໂຫຼດເຂົ້າມາເກັບມ້ຽນຢູ່ໃນນີ້ນະ. ການອັບໂຫຼດຂໍ້ມູນເຂົ້າມາ ກໍທຳອິດນີ້ໃຫ້ເຂົ້າໄປທີ່ຕົວນີ້ ຄຳສັ່ງຕົວນີ້ ໃໝ່ຕົວນີ້ ຫຼືວ່າ New ນະ ເຮົາກໍຄລິກເຂົ້າໄປ. ຖ້າເຮົາຕ້ອງການອັບໂຫຼດໄຟລ໌ ຫຼືວ່າໂຟນເດີນະ ເຮົາກໍເລືອກໄດ້ ແຕ່ໃນນີ້ຈະຕົວຢ່າງໃຫ້ເປັນການອັບໂຫຼດໄຟລ໌ນະ. ນີ້ ແບບນີ້ ນີ້ ຕອນນີ້ເຮົາກໍຈະເລືອກໄຟລ໌ທີ່ເຮົາຕ້ອງການ. ສົມມຸດວ່າ ນີ້ ສົມມຸດວ່າເຮົາຕ້ອງການເອົາຮູບຕົວນີ້ເຂົ້າມາເກັບໄວ້ໃນ Drive ຂອງເຮົານະ ເຮົາກໍໄປເລືອກຕົວທີ່ເຮົາຕ້ອງການ ແລ້ວກໍມາ Open ຊື່ໆນະ. ອັນນີ້ແມ່ນແນະນຳສຳລັບຜູ້ໃດທີ່ຍັງບໍ່ທັນເປັນນະ ສຳລັບຜູ້ໃດທີ່ເປັນແລ້ວກໍຂ້າມຂັ້ນຕອນນີ້ໄປເລີຍນະ. ເຮົາກໍ Open ຂຶ້ນມາ. ນີ້ ສັງເກດເບິ່ງ ມັນກຳລັງຈະໂຫຼດຢູ່ນີ້ນະ. ແນ່ ເມື່ອຂຽວໆແບບນີ້ ສະແດງວ່າມັນອັບໂຫຼດຈາກຄອມພິວເຕີຂອງເຮົາເຂົ້າມາສູ່ Drive ຂອງ Google ແລ້ວນະ ສຳເລັດ ເປັນເຄື່ອງໝາຍແບບນີ້ນະ. ຖືວ່າໂອເຄ ອັນນີ້ເປັນຕົວຢ່າງໃນການອັບໂຫຼດຂໍ້ມູນເຂົ້າມາເກັບໄວ້ໃນ Drive ຂອງເຮົານະ. ແຕ່ເປົ້າໝາຍຂອງເຮົາກໍຄືການສ້າງຂໍ້ສອບອອນລາຍ. ດັ່ງນັ້ນ ຕໍ່ໄປເຮົາຈະໄປສ້າງຂໍ້ສອບເນາະ ໄປປະຕິບັດນຳກັນເນາະ. ການສ້າງຂໍ້ສອບນີ້ທີ່ງ່າຍທີ່ສຸດ ແລະ ກໍບໍ່ໃຫ້ສັບສົນ ຖ້າຫາກວ່າໃນ Drive ຂອງເຮົາມີຂໍ້ມູນຫຼາຍ ຫຼືວ່າເຮົາສອນນັກຮຽນຫຼາຍຄົນຫຼາຍຫ້ອງເນາະ ເຮົາກໍຕ້ອງໄດ້ຈັດການລະບົບໃຫ້ມັນອ່ານງ່າຍສະດວກແກ່ເຮົານະ. ທຳອິດນີ້ໃຫ້ໄປສ້າງໂຟນເດີກ່ອນນະ ສ້າງໂຟນເດີກ່ອນ. ເຮົາຈະມາທີ່ໃໝ່ນີ້ກໍໄດ້ເນາະ ແລ້ວກໍມາທີ່ໂຟນເດີນີ້ ໄປສ້າງໂຟນເດີໄວ້ກ່ອນ ເພາະວ່າເອກະສານທີ່ຟອມ ຫຼືວ່າຂໍ້ສອບຕ່າງໆນີ້ ເຮົາຕ້ອງການເອົາມາເຂົ້າໄວ້ນີ້ນະ. ດັ່ງນັ້ນ ເຮົາຕ້ອງໄດ້ໄປສ້າງໂຟນເດີຂຶ້ນມາກ່ອນ. ນີ້ໂຟນເດີ ແລ້ວເຮົາກໍຕ້ອງໄດ້ຕີຊື່ໃສ່ນະ ຊື່ຂອງໂຟນເດີ ເອີ້ນວ່າເນື້ອໃນຂອງເຮົານະ ເຮົາຈະໃສ່ຫຍັງ. ສົມມຸດວ່າເຮົາຕ້ອງການໃສ່ບົດກວດການະ ປະຈຳເດືອນ ແບບນີ້ນະ ແລ້ວກໍມາກົດປຸ່ມສ້າງຢູ່ລຸ່ມນີ້ ນີ້ເດີ. ຄລິກໃສ່. ຕອນນີ້ແລ້ວລະເນາະ ມັນຈະບອກວ່ານີ້ ຕົວທີ່ເຮົາສ້າງໃໝ່ກໍຄືຕົວນີ້ ຕົວສີຟ້າໆຕົວນີ້ ມັນຈະບອກວ່າບົດກວດກາປະຈຳເດືອນ ຕົວນີ້ເປັນໂຟນເດີເປົ່ານະ ບໍ່ໄດ້ມີຫຍັງເທື່ອນະ. ແລ້ວເຮົາກໍຄລິກ ດັບເບິນຄລິກເຂົ້າໄປນະ ເຂົ້າໄປໃນເລີຍ. ນີ້ ເມື່ອມານີ້ແລ້ວ ມັນຈະເປັນໂຟນເດີເປົ່າ ບໍ່ທັນມີຫຍັງເທື່ອ. ບັດນີ້ເຮົາຈະໄປສ້າງຂໍ້ສອບ ຫຼືເອີ້ນວ່າສ້າງຟອມຂຶ້ນມານະ ໂດຍການຄລິກຂວາ ແລ້ວກໍມາເລືອກ Google Form ຢູ່ນີ້ກໍໄດ້ນະ. ຄລິກຂວາໃສ່ພື້ນທີ່ວ່າງສີຂາວໃດໜຶ່ງ ຈຸດໃດກໍໄດ້ ແລ້ວກໍມາເລືອກຕົວນີ້ນະ. ຂັ້ນຕອນໜຶ່ງລະແມ່ນອັນນີ້ ສອງມາລະແມ່ນເຂົ້າບ່ອນໃໝ່ຕົວນີ້ ແລ້ວກໍມາ Google Form ຄືເກົ່າ ນີ້ ອັນດຽວກັນເນາະ ເຂົ້າຈາກຈຸດໃດກໍໄດ້ຄືກັນ. ອັນນີ້ເຮົາຈະເຂົ້າໄປທີ່ Google Form ນະ. ຕອນນີ້ມັນຈະໄດ້ຟອມຕົວຢ່າງຂຶ້ນມາເນາະ. ເຮົາກໍໄປດັດແກ້ ຕັ້ງຄ່າຕ່າງໆໃຫ້ຟອມຂອງເຮົາໄດ້ເລີຍນະ. ເຊິ່ງເມນູກໍບໍ່ໄດ້ມີຫຍັງຫຼາຍຫຍຸ້ງຍາກເນາະ. ດຽວຈະແນະນຳໃຫ້ຄົບທຸກຢ່າງລະອຽດນະ. ທຳອິດນີ້ເຮົາໄປໃສ່ຊື່ຟອມກ່ອນນະ. ຕອນນີ້ມັນຈະບອກວ່າຟອມບໍ່ມີຊື່. ເຮົາຕ້ອງໄດ້ໄປພິມຊື່ຂອງເຮົາໃສ່. ເຮົາຈະພິມໃສ່ຕົວເທິງນີ້ກໍໄດ້ ຫຼືຕົວນີ້ກໍໄດ້ ແລ້ວແຕ່ນະ. ພິມໃສ່ຈຸດໃດຈຸດໜຶ່ງກໍຖືວ່າໂອເຄແລ້ວ. ຕົວຢ່າງ ເຮົາຈະຂຽນວ່າ ບົດກວດກາປະຈຳເດືອນ 9 ເນາະ ວິຊາຄະນິດສາດ ຫ້ອງ ມ.2 ສົມມຸດວ່າ ເມື່ອພິມໝົດແລ້ວ ເຮົາກໍຄລິກໃສ່ພື້ນທີ່ວ່າງບ່ອນໃດບ່ອນໜຶ່ງ ຄລິກບ່ອນໜຶ່ງປັບ ເຫັນບໍ່? ຕອນນີ້ແຖວຢູ່ເທິງນີ້ກັບຕົວນີ້ ຖືວ່າເປັນຫົວຂໍ້ເນາະ ມັນກໍຈະປ່ຽນໄປນຳນະ. ເມື່ອໄດ້ຫົວຂໍ້ແລ້ວ ທີ່ຫ້ອງນ້ອຍໆນີ້ ມັນຈະບອກວ່າຄຳອະທິບາຍແບບຟອມນະ ຕົວນີ້ນະ ເຮົາກໍຕ້ອງອະທິບາຍໃສ່ແນວໃດກໍໄດ້ນະ. ສົມມຸດວ່າເຮົາຈະໃສ່ຄຳວ່າ ໃຫ້ເລືອກເອົານະ ຂໍ້ທີ່ເຫັນວ່າຖືກຕ້ອງທີ່ສຸດນະ ພຽງຂໍ້ດຽວນະ ແບບນີ້. ຫຼັງຈາກນັ້ນ ຂັ້ນຕອນໃນການສ້າງຟອມນະ ທຳອິດນີ້ກໍຕ້ອງໄດ້ມີຊື່ກ່ອນ ກໍເໝືອນກັບເຮົາໃຊ້ລະບົບເຈ້ຍກວດກາຢູ່ໃນຫ້ອງປົກກະຕິຫັ້ນແຫຼະເນາະ. ກໍຕ້ອງໄດ້ມີຫົວຂໍ້ວິຊາ ແລ້ວກໍມີຊື່ຂອງນັກຮຽນ ຫຼືວ່ານັກສອບເສັງນັ້ນແຫຼະ ແລ້ວກໍມີຫ້ອງຮຽນ ເພື່ອເປັນຂໍ້ມູນລະບຸໃຫ້ລະອຽດ ຄູຜູ້ກວດ ຫຼືວ່າຜູ້ໃຫ້ຄະແນນຈຶ່ງຈະຮູ້ຈັກເນາະ. ສົມມຸດວ່າທຳອິດນີ້ເຮົາຈະໃສ່ວ່າ ຊື່ ແລະ ນາມສະກຸນນະ ແບບນີ້. ຫຼັງຈາກນັ້ນເຮົາຈະມາປ່ຽນຕົວນີ້ນະ ທີ່ຫ້ອງນີ້ ເຮົາຈະເລືອກໃຫ້ເປັນຕົວຄຳຕອບສັ້ນໆເນາະ ເພາະວ່າໃຫ້ເຂົາເຈົ້າໄດ້ຂຽນຊື່ຂອງເຈົ້າເຂົ້າໄປ ຕົວນີ້ນະ ນີ້ເດີ ເຮົາຊູມໃຫ້ເຫັນຈະແຈ້ງເລີຍນະ ແບບນີ້ ຄລິກເຂົ້າໄປເດ້. ເມື່ອເຮົາເລືອກຕົວນີ້ແລ້ວ ມັນຈະເປັນແບບນີ້ນະ. ມັນຈະມີຊື່ ແລະ ນາມສະກຸນນະ ແລ້ວກໍມີຂໍ້ສອບ ບໍ່ແມ່ນ ແລ້ວກໍຈະມີແຖວໃຫ້ເຂົາເຈົ້າໄດ້ຂຽນຊື່ ປ້ອນຊື່ລົງໄປແບບນີ້ນະ. ຫຼືຖ້າຕ້ອງການໃຫ້ເຂົາເອົາຮູບເຂົ້າມາກໍໄດ້ນະ ໂດຍການໃຊ້ຕົວນີ້. ແຕ່ໃນນີ້ເຮົາຈະບໍ່ໄດ້ໃສ່ຮູບ ຂຽນແຕ່ຊື່ຫ້ອງຮຽນກໍພໍແລ້ວເນາະ. ຕໍ່ມາການຕັ້ງຄ່ານະ ໃຫ້ມາເປີດຕົວນີ້ ຈຳເປັນ ຕົວນີ້ເດີ ຕ້ອງເປີດໃຫ້ຈຳເປັນ ເປີດ ໝາຍຄວາມວ່າເຮົາຕ້ອງເປັນຟອມທີ່ບັງຄັບເນາະ. ນັກຕອບທຸກຄົນຕ້ອງໄດ້ໃສ່ຊື່ ຖ້າບໍ່ໃສ່ນີ້ກໍສົ່ງບໍ່ໄດ້ນະ. ຕ້ອງໄດ້ໃສ່ຊື່ ຖ້າບໍ່ໃສ່ຕົວນີ້ນີ້ ຖ້າເຮົາບໍ່ບັງຄັບນີ້ ເຂົາບໍ່ໄດ້ຂຽນຊື່ໃສ່ນີ້ ເວລາເຮົາກວດບົດ ເຮົາກໍຈະບໍ່ຮູ້ວ່າອັນນີ້ເປັນຂອງໃຜເນາະ. ດັ່ງນັ້ນເຮົາຕ້ອງໄດ້ບັງຄັບໃຫ້ເຂົາຕ້ອງໄດ້ປ້ອນຊື່ເຂົ້າໄປ. ໂອເຄ ຕອນນີ້ເຮົາໄດ້ຕົວທຳອິດລະນະ. ຕໍ່ມາເຮົາຈະໄປໃສ່ຕົວຫ້ອງຮຽນນະ. ບາດນີ້ຈະໄປອະທິບາຍກ່ຽວກັບເຄື່ອງມືຕົວນີ້ເນາະ. ສຳລັບຜູ້ໃດທີ່ບໍ່ເຄີຍໃຊ້ກໍບໍ່ຮູ້ນະ. ຕົວເປັນວົງມົນໝາຍບວກຕົວນີ້ຈະເປັນການເພີ່ມນະ ຄຳຖາມເຂົ້າມານະ. ສ່ວນຕົວອັນນີ້ຈະເປັນການນຳເຂົ້າຄຳຖາມຈາກຟອມຕົວອື່ນເຂົ້າມາເນາະ. ສ່ວນຕົວທີ່ໆ ຕົວນີ້ຈະເປັນການອະທິບາຍລາຍລະອຽດ ມັນຈະເປັນແຖວໃຫ້ຂຽນນະ. ສ່ວນຕົວນີ້ຈະເປັນການເອົາຮູບພາບເຂົ້າມາປະກອບໃສ່ຟອມຂອງເຮົາ. ຕົວນີ້ກໍຈະເປັນການນຳເອົາວິດີໂອມານະ. ແຕ່ໃນນີ້ຈະນຳໄດ້ຈາກຢູທູບເຂົ້າມາຊື່ໆນະ. ສ່ວນຕົວຮູບນີ້ຈະເປັນການເພີ່ມພາກສ່ວນ. ສັງເກດເບິ່ງມັນຈະເປັນສອງຫ້ອງເນາະ. ໝາຍຄວາມວ່າ ຖ້າວ່າເຮົາຕ້ອງການສ້າງຟອມໃຫ້ເປັນສອງພາກສ່ວນ ໝາຍຄວາມວ່າ ພາກທີໜຶ່ງ ເຮົາຈະໃຫ້ເປັນແບບອັດຕະໄນ ຫຼືວ່າປະລະໄນເນາະ ແລະ ພາກທີສອງນີ້ເຮົາໃຫ້ເປັນອີກແບບໜຶ່ງ. ສະແດງວ່າພາກທີໜຶ່ງນີ້ເຮົາໃຫ້ເປັນແບບປະລະໄນ ແລ້ວພາກທີສອງນີ້ເຮົາໃຫ້ເປັນແບບອັດຕະໄນ ໃຫ້ເຂົາຕອບເອງກໍໄດ້ເນາະ ໂດຍການກົດຕົວນີ້. ບາດນີ້ເຮົາຈະໄປເພີ່ມຄຳຖາມເຂົ້າມາ ໂດຍການກົດເຄື່ອງໝາຍຕົວນີ້ ຕົວທຳອິດນີ້ ຄລິກເຂົ້າໄປ ມັນຈະເພີ່ມຄຳຖາມເຂົ້າມາ. ຕອນນີ້ເຮົາຈະມາໃສ່ຄຳວ່າຫ້ອງ ຫຼືວ່າຫ້ອງຮຽນນະ ຫ້ອງຮຽນ. ຫ້ອງຮຽນນີ້ເຮົາກໍຕ້ອງໄດ້ເລືອກເນາະ. ສົມມຸດວ່າເຮົາສອນໃນໂຮງຮຽນທີ່ມີຫຼາຍຫ້ອງນະ ຕົວຢ່າງວ່າ ມ.2 ນີ້ມັນມີຢູ່ຫ້າຫ້ອງ ຫຼືວ່າສາມຫ້ອງນະ ເຮົາກໍຕ້ອງໄດ້ເຮັດເປັນ ມ.21 22 23 ຕໍ່ໆໄປ ໃຫ້ເຂົາໄດ້ເລືອກວ່ານັກຕອບຜູ້ນັ້ນຢູ່ຫ້ອງໃດ. ເພາະວ່າຟອມ ຫຼືວ່າຄຳຖາມຄຳຕອບຕົວນີ້ ເຮົາຈະເຮັດພຽງແຕ່ຄຳຖາມດຽວນະ ແລ້ວກໍແຈ້ງໃຫ້ເຂົາ. ດັ່ງນັ້ນເຮົາກໍຕ້ອງໄດ້ເລືອກຕົວນີ້ ເລືອກໃຫ້ເປັນຕົວເລື່ອນລົງນະ ຕົວນີ້ເລື່ອນລົງ. ໝາຍຄວາມວ່າເວລາທີ່ເຂົາຄລິກໃສ່ຟອມແລ້ວ ມັນຈະມີຕົວໃຫ້ເຂົາເລືອກແບບນີ້ນະ. ເຮົາຄລິກເອົາຕົວນີ້ເດ້. ຈາກນັ້ນເຮົາກໍຂຽນເຂົ້າໄປ ຕົວຢ່າງວ່າ ມ.21 ນະ ມ.22 ແບບນີ້ ເອັນເຕີເລີຍນະ. ເວລາຂຽນນະ ກໍເອັນເຕີເລີຍ. ມ.23 ແບບນີ້ ຕົວຢ່າງໃຫ້ແຕ່ສາມຫ້ອງນະ. ສ່ວນຕົວທີ່ເຫຼືອນີ້ເຮົາກໍປິດຖິ້ມນະ ໂດຍການກົດເຄື່ອງໝາຍນ້ຳອອກຢູ່ໃນເບື້ອງຂວານີ້ຖິ້ມໄປ ແບບນີ້. ແລ້ວກໍຕົວຈຳເປັນນີ້ກໍຕ້ອງໄດ້ເປີດໄວ້ນະ ເພື່ອບັງຄັບໃຫ້ເຂົາຕ້ອງເລືອກວ່ານັກຮຽນທີ່ເຂົ້າມາຕອບນັ້ນຢູ່ໃນຫ້ອງໃດ ແບບນີ້ນະ. ດຽວຈະຕົວຢ່າງໃຫ້ຟອມຂອງເຮົານະ. ຫຼັງຈາກທີ່ເຮົາໄດ້ຂໍ້ມູນຂອງນັກຮຽນແລ້ວນະ ກໍຄືຊື່ ແລະ ນາມສະກຸນ ແລ້ວກໍຫ້ອງຮຽນ. ຂັ້ນຕອນຕໍ່ໄປກໍເປັນການສ້າງຄຳຖາມນະ ເປັນການເລີ່ມຄຳຖາມທີໜຶ່ງ. ເຮົາກໍເພີ່ມເຂົ້າມານະ. ເຮົາຈະເພີ່ມຈາກຕົວນີ້ ຫຼື ເຮົາຈະກັອບປີ້ຕົວນີ້ລົງໄປກໍໄດ້ຄືກັນນະ. ຕົວຢ່າງອາຈານຈະກັອບປີ້ຕົວນີ້ນະ ກັອບປີ້ປັບ ເຫັນບໍ່ ເຮົາຈະເພີ່ມເຂົ້າມານີ້. ເຮົາກໍພຽງແຕ່ມາແກ້ໄຂຄຳຖາມຄຳຕອບຊື່ໆນະ. ຕົວຢ່າງຕົວນີ້ຈະເປັນຄຳຖາມທີໜຶ່ງລະ. ສົມມຸດວ່າຜົນບວກຂອງ 52 ນະ ບວກ 2 ນີ້ແມ່ນ ແບບນີ້ ຕົວຢ່າງນະ ເປັນຄຳຖາມແບບປະລາໄນເນາະ. ບາດນີ້ເຮົາຈະຂຽນຄຳຕອບໃສ່ນະ ເພື່ອໃຫ້ເປັນຕົວເລືອກແກ່ເຂົາ. ແຕ່ໃນນີ້ເຮົາຈະມາປ່ຽນຮູບແບບຢູ່ນີ້ນະ ທີ່ຫ້ອງນີ້ນະ. ນີ້ ມາຄລິກເຂົ້າຕົວນີ້ ແລ້ວກໍເລືອກເອົາຕົວຫຼາຍຕົວເລືອກ ກໍຄືຕົວນີ້ນະ. ເອົາຕົວຫຼາຍຕົວເລືອກຕົວນີ້ ແລ້ວກໍເລືອກເອົາຕົວນີ້ເອົາ ແບບນີ້ ຮູບແບບມັນຈະປ່ຽນໃຫ້ເປັນແບບວົງມົນໃຫ້ເຂົາໄດ້ຄລິກເລືອກນະ. ຈາກນັ້ນເຮົາກໍປ່ຽນຂໍ້ມູນເອົານະ ເຮົາກໍປ່ຽນຂໍ້ມູນເອົາ ຂຽນຜົນອອກໃສ່ ສົມມຸດວ່າໃຫ້ເປັນ 53 54 55. ຄຳຖາມປະລາໄນສ່ວນຫຼາຍເຮົາຈະໃຫ້ເປັນສີ່ຕົວເລືອກນະ 56 ແບບນີ້ 54 ແບບນີ້. ແລ້ວເຮົາຕ້ອງໄດ້ໄປກຳນົດຄຳຕອບໃຫ້ມັນດ້ວຍນະ. ໃນນີ້ເຮົາກໍເປີດໃຫ້ມັນຈຳເປັນແບບນີ້ ເພື່ອເປັນການບັງຄັບໃຫ້ເຂົາຕ້ອງເລືອກຂໍ້ໃດຂໍ້ໜຶ່ງເນາະ. ຖ້າເຮົາບໍ່ເປີດຕົວຈຳເປັນຢູ່ລຸ່ມນີ້ນະ ເວລາຂໍ້ໃດຍາກແລ້ວເຂົາຕອບບໍ່ໄດ້ ເຂົາກໍປະໄປເລີຍ ແບບນັ້ນເນາະ. ດັ່ງນັ້ນເຮົາຕ້ອງບັງຄັບໃຫ້ເຂົາຕ້ອງເລືອກເອົາຕົວໃດຕົວໜຶ່ງຂຶ້ນມາ. ດັ່ງນັ້ນເຮົາຈຶ່ງເປີດຕົວນີ້. ແລ້ວການຕັ້ງຄ່າໃຫ້ແກ່ຄຳຖາມຂອງເຮົາເນາະ ເຮົາຕ້ອງໄດ້ມາຕັ້ງຄ່າເພີ່ມເຕີມຢູ່ນີ້ ບ່ອນຕົວຈ້ຳເມັດ ສາມເມັດຕົວນີ້ນະ ຄລິກເຂົ້າໄປ ແລ້ວກໍມາສະຫຼັບລຳດັບຂອງຕົວເລືອກຢູ່ນີ້ ເອີ້ນວ່າສະຫຼັບຄຳຕອບນະ ຂອງເຮົາ. ໃນນີ້ໝາຍຄວາມວ່າເຮົາສອນຢູ່ຫຼາຍຫ້ອງ ແຕ່ເຮົາສ້າງຄຳຖາມພຽງຄຳຖາມດຽວ. ເຮົາຕ້ອງການໃຫ້ນັກຮຽນ 100 ຫຼືວ່າ 200 ຄົນນີ້ຕອບເຂົ້າມານະ. ຕົວນີ້ກໍຄືຕົວເຮັດໃຫ້ຄຳຕອບນີ້ມັນສະຫຼັບໄປເລື້ອຍໆ ແລະ ໃຫ້ເຂົາກ່າຍກັນຍາກ. ສົມມຸດວ່າຄຳຕອບທີ່ຖືກຕ້ອງຂອງທ້າວ ກ ມັນຈະເປັນຄຳຖາມ ເປັນຂໍ້ທີ 1 ເປັນ 53 ນະ. ບໍ່ແມ່ນ ເປັນຕົວນີ້ເນາະ ເປັນຕົວ 54 ຕົວນີ້. ແຕ່ຖ້າທ້າວ ຂ ຈະມາກ່າຍເອົາຂອງທ້າວ ກ ຕົວນີ້ນີ້ບໍ່ຖືກລະ ເພາະວ່າຄຳຕອບທີ່ຖືກຕ້ອງຂອງທ້າວ ຂ ນີ້ມັນຈະຍ້າຍມາຢູ່ບ່ອນໃໝ່ແບບນີ້ເນາະ. ຖ້າເຮົາເລືອກຕົວນີ້ເດີ ສະຫຼັບລຳດັບຂອງຕົວເລືອກເນາະ. ໝາຍຄວາມວ່າລະບົບຈະເຮັດວຽກເອງ ຫຼືວ່າຈັດລຳດັບ ໝູນລຳດັບໄປເລື້ອຍໆ ໃຫ້ແກ່ທຸກຄົນທີ່ເຂົ້າມາຕອບນະ. ຜູ້ໃດຕອບກ່ອນ ເລືອກເອົາຜົນອອກເປັນ 54 ຢູ່ໃນລຳດັບທີສອງແບບນີ້ ແລ້ວຜູ້ທີ່ຕອບຕາມຫຼັງມາກ່າຍແບບນີ້ນີ້ ຖືວ່າຜິດລະເນາະ. ອັນນີ້ແມ່ນການກຳນົດ ການຕັ້ງຄ່າເພື່ອບໍ່ໃຫ້ນັກຮຽນກ່າຍກັນຫຼາຍເກີນໄປເນາະ. ທັກທາຍກັນ ກໍຈະເປັນຄະແນນທີ່ບໍ່ຊັດເຈນເນາະ. ຫຼັງຈາກນັ້ນ ວິທີການສ້າງຄຳຖາມທີ່ງ່າຍໆ ກໍຄືເຮົາຕ້ອງໄດ້ຕັ້ງຄ່າຄຳຖາມທີໜຶ່ງນີ້ໃຫ້ລະອຽດກ່ອນ. ຈາກນັ້ນເຮົາກໍກັອບປີ້ ແລ້ວກໍປ່ຽນຄຳຖາມຄຳຕອບເອົາຊື່ໆ ໂດຍທີ່ບໍ່ໄດ້ໄປຕັ້ງຄ່າຫຍັງເພີ່ມເຕີມ ມັນຈະເສຍເວລາເນາະ. ດັ່ງນັ້ນວິທີທີ່ຈະງ່າຍໆແບບນັ້ນນີ້ ເຮົາກໍຕ້ອງໄດ້ໄປຕັ້ງຄ່າເນາະ ໂດຍການເຂົ້າຕົວນີ້ ນີ້ ເຄື່ອງມືກໍຈະມີພວກນີ້ນະ ມັນກໍຕັ້ງຄ່າຕົວນີ້ ແຕ່ໃນນີ້ຈະເຂົ້າໄປທີ່ຕັ້ງຄ່າກ່ອນນະ ເຂົ້າໄປທີ່ຕັ້ງຄ່າກ່ອນ ແລ້ວກໍໃຫ້ມາເບິ່ງນະ ຕົວທຳອິດນີ້ມັນຈະບອກວ່າທຳເປັນແບບທົດສອບ ທຳເປັນແບບຟອມທົດສອບນະ ອັດຕະໂນມັດ ເຮົາກໍຕ້ອງເປີດໃຫ້ມັນນະ. ບາດນີ້ນີ້ ຕົວທີສອງ ເຜີຍແຜ່ຄະແນນ ອັນນີ້ນະ ທັນທີຫຼັງຈາກສົ່ງຄຳຕອບ. ຕົວນີ້ໝາຍຄວາມວ່າ ເວລາທີ່ນັກຕອບສົ່ງຄຳຕອບມາແລ້ວ ເຂົາສາມາດເບິ່ງຄະແນນຂອງເຂົາໄດ້ທັນທີນະ ລະບົບຈະລວມຄະແນນໃຫ້ພ້ອມ. ສົມມຸດວ່າຄຳຖາມຂອງເຮົາມີຢູ່ 10 ຄຳຖາມ ເຮົາໃຫ້ຄຳຖາມລະ 1 ຄະແນນ ຖ້າຖືກໝົດກໍຈະໄດ້ 10 ແຕ່ຖ້າວ່າເຂົາຕອບຜິດຢູ່ສອງຂໍ້ແລ້ວ ລະບົບຈະລວມຄະແນນເປັນ 8 ສ່ວນ 10 ກໍສະແດງວ່າເຂົາໄດ້ຄະແນນ 8 ນະ. ອັນນີ້ເຮົາກໍຈະໃຫ້ເຂົາເຫັນຄະແນນດ້ວຍເນາະ ກໍຕິກເອົາຕົວທີໜຶ່ງທັນທີຫຼັງຈາກການສົ່ງຄຳຕອບ ຫຼືວ່າຈະໃຫ້ພາຍຫຼັງແບບນີ້ກໍແລ້ວແຕ່ນະ. ອັນນີ້ແມ່ນການຕັ້ງຄ່າເດີ ຕັ້ງຄ່າຟອມຂອງເຮົາເນາະ. ອັນນີ້ການຕັ້ງຄ່າສຳລັບຜູ້ຕອບນະ ຕົວນີ້ສຳຄັນເນາະ. ຖ້າຜູ້ໃດຕັ້ງຄ່າບໍ່ເປັນນີ້ກໍຖືວ່ານັກຮຽນກໍຈະກາຍກັນໄປໝົດເນາະ ເຂົາກໍຈະຮູ້ຄຳຕອບຄຳຜິດໄປໝົດ. ດັ່ງນັ້ນເຮົາຕ້ອງໄດ້ມາຕັ້ງຄ່າຕົວນີ້ ການຕັ້ງຄ່າສຳລັບຜູ້ຕອບນະ. ຄຳຖາມທີ່ຕອບຜິດ ຖ້າເຮົາເປີດຕົວນີ້ນີ້ ສະແດງວ່ານັກຮຽນທີ່ເຂົ້າມາຕອບນີ້ ຄລິກປັບນີ້ ຖ້າຖືກມັນຈະບອກວ່າຖືກພ້ອມເລີຍເນາະ ຖ້າຜິດມັນກໍຈະບອກວ່າຜິດ. ເມື່ອນັກຮຽນທີ່ເຂົ້າມາຕອບກ່ອນ ມັນຄລິກໃສ່ຂໍ້ A ຖ້າລະບົບບອກວ່າຖືກຕ້ອງເນາະ ແນ່ນອນນັກຮຽນຜູ້ນີ້ຕ້ອງໄປບອກຜູ້ຕໍ່ໄປວ່າ ເອີ ອັນຄຳຖາມຂໍ້ທີໜຶ່ງນີ້ນະ ຄຳຕອບທີ່ຖືກຕ້ອງເປັນຂໍ້ A ເດີເນາະ. ດັ່ງນັ້ນນັກຮຽນກໍທຸກຄົນກໍຈະກາຍກັນ. ດັ່ງນັ້ນເຮົາຈະບໍ່ໃຫ້ເຂົາເຫັນເນາະ ປິດກ່ອນ ປິດບໍ່ໃຫ້ເຂົາຮູ້ຄຳຕອບຜິດ. ຕົວລູກນີ້ຄຳຕອບທີ່ຖືກຕ້ອງ ເຮົາກໍບໍ່ໃຫ້ເຂົາເຫັນຄືກັນເນາະ. ໝາຍຄວາມວ່າໃຫ້ເຂົາຕອບມາຜິດ ຫຼືຖືກ ບໍ່ໃຫ້ເຂົາຮູ້ເລີຍ ເຂົາກໍສົ່ງມາຢ່າງດຽວນະ ບໍ່ໃຫ້ຮູ້ຄຳຕອບຄຳຜິດ. ຈາກນັ້ນຄ່າຄະແນນ ຕົວນີ້ກໍຄືຄະແນນລວມນະ ຕົວນີ້ເຮົາກໍຕ້ອງໄດ້ເປີດ. ການເປີດກໍຄືຖ້າເຮົາເປີດຢູ່ນີ້ນີ້ ເວລາທີ່ເຂົາຕອບໝົດແລ້ວ ເຂົາກໍຈະຮູ້ວ່າເຂົາໄດ້ຄະແນນເທົ່າໃດ ຄະແນນລວມຕົວນີ້ເນາະ. ບາດນີ້ເລື່ອນລົງມາ ຄະແນນເຕັມເລີ່ມຕົ້ນຂອງຄຳຖາມ ເຮົາຈະໃຫ້ເທົ່າໃດນະ? ສົມມຸດວ່າເຮົາໃຫ້ 1 ແບບນີ້ນະ ຄຳຖາມໜຶ່ງເປັນ 1 ຄະແນນ ເຮົາກໍຕ້ອງໄດ້ເລືອກຢູ່ນີ້ ຫຼືວ່າຈັ່ງໃດເຮົາຈຶ່ງໄປຕັ້ງຄ່າຢູ່ບ່ອນເຮົາສ້າງຄຳຖາມກໍໄດ້ຄືກັນ. ບາດນີ້ການຕອບກັບຕົວນີ້ນະ ນີ້ ລົບອີເມວນະ ລົບອີເມວນີ້ອາຈານຂໍແນະນຳໃຫ້ປິດນະ ເພາະວ່າເຮົາຈະສົ່ງໄປທາງ WhatsApp ຫຼືວ່າ Messenger ແລ້ວໃຫ້ເຂົາຕອບມາຊື່ໆ. ຖ້າເຮົາເປີດແບບນີ້ນີ້ ສະແດງວ່າຟອມບັງຄັບໃຫ້ເຂົາກໍຕ້ອງໄດ້ປ້ອນອີເມວ ເຊິ່ງບາງຄັ້ງນີ້ນັກຮຽນໂດຍສ່ວນຫຼາຍນະ ຈະບໍ່ຈື່ວ່າອີເມວຂອງເຮົາຂຽນແນວໃດນະ ແລ້ວກໍບໍ່ຮູ້ລະຫັດດ້ວຍ. ດັ່ງນັ້ນເຂົາຈະຕອບບໍ່ໄດ້ ຫຼືວ່າສົ່ງບໍ່ໄດ້ເຂົ້າມາ. ດັ່ງນັ້ນເຮົາຕ້ອງປິດຕົວນີ້ໄວ້ກ່ອນນະ ເພື່ອບໍ່ໄດ້ບັງຄັບເຂົາໃນການໃສ່ອີເມວ. ຕໍ່ມານະ ອະນຸຍາດໃຫ້ແກ້ໄຂຄຳຕອບນະ. ຖ້າເຮົາເປີດຕົວນີ້ ຖ້າເຮົາເປີດຕົວນີ້ກໍໝາຍຄວາມວ່າ ເວລາທີ່ນັກຮຽນຕອບມາແລ້ວ ນັກຮຽນຮູ້ສຶກວ່າຜິດແລ້ວນະ ເຂົາກໍສາມາດແກ້ໄຂ ແລ້ວກໍສົ່ງຄືນໄດ້. ດັ່ງນັ້ນເຮົາຈະເປັນຄຳຖາມແບບບັງຄັບນະ ສົ່ງບາດດຽວ ຜິດຫຼືຖືກກໍບໍ່ໃຫ້ແກ້ໄຂທີຫຼັງ ເຮົາກໍຕ້ອງໄດ້ປິດໄວ້ເນາະ. ບາດນີ້ຕົວຕໍ່ມານະ ຈຳກັດໃຫ້ຕອບກັບໄດ້ພຽງໜຶ່ງຄັ້ງນະ. ຖ້າເຮົາເປີດນີ້ກໍຖືວ່າເຂົາຕອບຈັກຄັ້ງກໍໄດ້ແບບນີ້ ຖືວ່າບໍ່ຈຳກັດນະ. ແຕ່ວ່າການກວດກາ ຫຼືວ່າການເສັງນະ ທຸກຢ່າງຕ້ອງມີຂໍ້ບັງຄັບ ມີກົດຢູ່ແລ້ວ ຕ້ອງໃຫ້ສົ່ງບົດພຽງຫົວບົດດຽວ ຄັ້ງດຽວ ດັ່ງນັ້ນເຮົາຈະບໍ່ເປີດຕົວນີ້. ອັນນີ້ມາເບິ່ງທີ່ນີ້ເນາະ ງານນຳສະເໜີຕົວນີ້. ຕົວນີ້ສະແດງແຖບຄວາມຄືບໜ້າ. ຕົວນີ້ຈະເປີດກໍໄດ້ ຫຼືບໍ່ເປີດກໍໄດ້ເນາະ. ຕົວນີ້ສຳຄັນເດີ. ສັບປ່ຽນລຳດັບຂອງຄຳຖາມ ຕົວນີ້ເນາະ. ຕົວນີ້ກໍຄືກັບເຮົາສັບປ່ຽນຄຳຕອບເມື່ອກີ້ນີ້ຫັ້ນແຫຼະເນາະ. ຖ້າເຮົາເລືອກຕົວນີ້ນີ້ ຄຳຖາມມັນຈະປ່ຽນໄປເລື້ອຍໆ. ສົມມຸດວ່າຂໍ້ທີໜຶ່ງເຮົາໃສ່ວ່າ ປະຫວັດສາດແມ່ນຫຍັງເນາະ. ຂອງທ້າວ ກ ນີ້ຈະຖືກວ່າຂໍ້ທີໜຶ່ງ ປະຫວັດສາດແມ່ນຫຍັງ, ແຕ່ຂອງທ້າວ ຂ ນີ້ ປະຫວັດສາດແມ່ນຫຍັງ ຈະຍ້າຍໄປຢູ່ຄຳຖາມທີສອງ ຫຼືທີສາມ ແບບນີ້ນະ. ລະບົບຈະເປັນຜູ້ຈັດລຳດັບເອງ, ສະຫຼັບຄຳຖາມໄປເລື້ອຍໆ ຈົນກວ່າຄົບ ແລ້ວກໍມາໝູນໃໝ່ ແບບນີ້ ເພື່ອບໍ່ໃຫ້ນັກສອບເສັງນີ້ກ່າຍກັນໄດ້ເນາະ. ຖ້າຜູ້ໃດກ່າຍໝູ່ກໍກ່າຍ, ແຕ່ວ່າຂອງຕົວເອງຕ້ອງຜິດຢູ່ແລ້ວແນ່ນອນເນາະ ແບບນີ້. ຖ້າຕ້ອງການໃຫ້ປ່ຽນຄຳຖາມໄປເລື້ອຍໆ ເຮົາກໍເປີດເນາະ. ໂດຍສ່ວນຫຼາຍເຮົາຕ້ອງເປີດຢູ່ແລ້ວເນາະ. ເວລາທີ່ເຮົາເສັງເຈ້ຍຢູ່ໃນຫ້ອງເນາະ ຫຼືວ່າການເສັງ ມຊ ການເສັງເຂົ້າວິຊາຊີບຕ່າງໆນີ້ ເຂົາກໍຕ້ອງເຮັດເປັນຫຼາຍຫົວບົດຂຶ້ນມາ. ຖ້າເຮັດເປັນເຈ້ຍນະ ກໍຕ້ອງໄດ້ເຮັດເປັນຫຼາຍຫົວບົດຂຶ້ນມາ ເພື່ອໃຫ້ນັກຮຽນນັກສຶກສາທີ່ນັ່ງໃກ້ກັນນີ້ ບໍ່ສາມາດກ່າຍກັນໄດ້ ເພາະວ່າຄຳຖາມຄຳຕອບມັນຕ່າງກັນ ມັນຢູ່ໃນຈຸດທີ່ຕ່າງກັນນະ. ດັ່ງນັ້ນເຮົາເຮັດແບບອອນລາຍ ເຮົາກໍຕ້ອງເປີດເພື່ອເປັນການສະຫຼັບຄຳຖາມເຊັ່ນກັນ. ຕໍ່ມາເນາະ ຂໍ້ຄວາມຢືນຢັນຕົວນີ້ເນາະ ສະແດງລິງເພື່ອສົ່ງຄຳຕອບກັບ ຕົວນີ້ເປີດກໍໄດ້ເນາະ. ສະຫຼຸບຄຳຕອບ ຕົວນີ້ເຮົາຈະເປີດໃຫ້ຫຼືບໍ່ເປີດກໍບໍ່ເປັນຫຍັງເນາະ. ບາດນີ້ຂໍ້ຈຳກັດນະ ຂໍ້ຈຳກັດນີ້ ຖ້າເຮົາເປີດຕົວຈຳກັດນີ້ເນາະ ປິດການບັນທຶກອັດຕະໂນມັດສຳລັບຜູ້ຕອບທຸກຄົນນະ. ໝາຍຄວາມວ່າຖ້າເຮົາເປີດແບບນີ້ ຫາກປິດ refresh ນະ browser ຄວາມຄືບໜ້າຜູ້ຕອບທຳໄດ້ຈະຫາຍໄປ. ໝາຍຄວາມວ່າຖ້າເຮົາເປີດປຸ່ມນີ້ນີ້ ເວລາທີ່ເນັດຫຼຸດ ຫຼືວ່າເຂົາໄດ້ສົ່ງຄັ້ງໜຶ່ງ ຫຼືວ່າເຂົາໄດ້ refresh ໜ້າຈໍຂອງເຂົານະ ຟອມນັ້ນຈະຫາຍໄປນະ. ດັ່ງນັ້ນເຮົາກໍປິດໄວ້ເນາະ ບໍ່ຕ້ອງເປີດຕົວນີ້ນະ. ມາຕົວດ້ານລຸ່ມນີ້ ຕົວຄ່າເລີ່ມຕົ້ນຂອງແບບຟອມ ເຮົາກໍຄລິກເຂົ້າໄປ ມັນຈະບອກວ່າລວບລວມອີເມວໂດຍຄ່າເລີ່ມຕົ້ນນະ. ຕົວນີ້ເຮົາກໍບໍ່ໃສ່ ບໍ່ໄດ້ລວມ ເພາະວ່າເຮົາ copy link ສົ່ງໃຫ້ກຸ່ມ WhatsApp ຫຼືວ່າ Messenger ເນາະ ແລ້ວໃຫ້ເຂົາຕອບມາ ເຂົາໃສ່ຊື່ຢູ່ໃນຟອມກໍພໍແລ້ວເນາະ. ມາເບິ່ງຕົວລຸ່ມສຸດທ້າຍນີ້ ຄ່າເລີ່ມຕົ້ນຂອງຄຳຖາມເນາະ ກຳນົດໃຫ້ຈຳເປັນຕ້ອງຕອບຄຳຖາມດ້ວຍເປັນຄ່າເລີ່ມຕົ້ນນະ. ຕົວນີ້ກໍຄືຕົວທີ່ອາຈານໄດ້ເວົ້າໄປເມື່ອກີ້ນີ້ແຫຼະເນາະ ກໍຄືຕ້ອງໄດ້ບັງຄັບໃຫ້ເຂົາ ກໍຄືການເປີດນະ ເປີດເພື່ອໃຫ້ເຂົາໄດ້ໃສ່ຂໍ້ມູນໃຫ້ຄົບນະ. ບາດນີ້ເຮົາຈະກັບມາສູ່ຄຳຖາມຂອງເຮົານະ ການຕັ້ງຄ່າໝົດແລ້ວ ເຮົາມາສູ່ຄຳຖາມຂອງເຮົາແບບນີ້. ສັງເກດຕົວນີ້ເນາະ ອັນນີ້ຈະເປັນຂອງຄູນະ ເວລາທີ່ນັກສອບເສັງ ຫຼືວ່ານັກຮຽນຕອບມາ ມັນຈະມາຢູ່ໂຟນເດີຕົວນີ້. ສ່ວນຄຳຖາມຂອງຄູຢູ່ໃນລະບົບນີ້ ນັກຮຽນຈະບໍ່ເຫັນນະ. ອັນນີ້ເປັນການຕັ້ງຄ່າ ເວລາທີ່ມີຄົນຕອບມາແລ້ວ ມັນຕອບມາແລ້ວຈັກຄົນ ສົມມຸດຕອບມາແລ້ວ 10 ຄົນ ມັນຈະແຈ້ງໃນໂຟນເດີຕົວນີ້ ມັນຈະບອກເປັນເລກ 10 ຢູ່ນີ້. ດັ່ງນັ້ນຄູຕ້ອງການຄລິກເບິ່ງ ເຮົາຄລິກປັບໃສ່ຕົວນີ້ ບໍ່ ແຕ່ຕອນນີ້ບໍ່ທັນມີ. ເຮົາກັບມາສູ່ຄຳຖາມຂອງເຮົາ ແລ້ວເຂົ້າມາແກ້ໄຂນະ. ຕອນນີ້ເຮົາໄດ້ຄຳຖາມທີໜຶ່ງແລ້ວ ຕ້ອງການຄຳຖາມທີສອງ ທຸກຢ່າງເຮົາໄດ້ຕັ້ງຄ່າໄປໝົດແລ້ວນະ. ເຮົາພຽງແຕ່ copy ຄຳຖາມທີໜຶ່ງນີ້ລົງໄປນະ ໂດຍການກົດເຂົ້າໃສ່ເຄື່ອງມືຕົວທຳສຳເນົາ ຫຼືວ່າ copy ຕົວນີ້ ຄລິກບ່ອນໜຶ່ງໃສ່ ແບບນີ້ນະ. ແບບນີ້ແລ້ວ ເຮົາກໍມາປັບປ່ຽນຄຳຖາມຄຳຕອບຊື່ໆນະ. ຖ້າຕ້ອງການລຶບຖິ້ມນະ ເຮົາກໍເຂົ້າຕົວຖັງຂີ້ເຫຍື້ອຕົວນີ້ ຕ້ອງການລຶບຄຳຖາມຄຳຕອບຖິ້ມນະ ເຂົ້າຕົວນີ້ ຄລິກປັບໃສ່ນະ ແລ້ວຟອມ ຫຼືວ່າຄຳຖາມຕົວນັ້ນກໍຈະຫາຍໄປນະ. ຫຼັງຈາກນັ້ນການກຳນົດນະ ອາຈານຈະບອກວິທີການກຳນົດຄຳຕອບທີ່ຖືກຕ້ອງໃຫ້ແກ່ຟອມ ຫຼືວ່າຄຳຖາມຂອງເຮົາແບບນີ້ນະ. ສົມມຸດວ່າຜົນບວກຂອງ 52 ບວກ 2 ແມ່ນ 54 ນະ, ເຮົາກໍຕ້ອງໄດ້ມາເລືອກຕົວນີ້ເປັນຄຳຕອບທີ່ຖືກຕ້ອງ ເພື່ອໃຫ້ລະບົບຮັບຮູ້ເນາະ. ເວລາທີ່ນັກຮຽນຕອບເຂົ້າມານີ້ ຖ້ານັກຮຽນຄລິກຕື່ ນັກຮຽນຄລິກໃສ່ 53 ມັນຈະບອກວ່າຜິດ, ຖ້າຄລິກໃສ່ 54 ລະບົບຈະບອກວ່າຖືກຕ້ອງ ແລ້ວກໍໃຫ້ 1 ຄະແນນໄປນະ. ດັ່ງນັ້ນວິທີການກຳນົດກໍຄືການເຂົ້າຫາຕົວນີ້ນະ, ຕົວສະເຫຼີຍຄຳຕອບຕົວນີ້ ເຂົ້າຕົວນີ້ ເຮົາຄລິກໃສ່ຕົວນີ້ກ່ອນ ແລ້ວເຮົາກໍມາເລືອກເອົາຕົວທີ່ຖືກຕ້ອງນະ ຕົວນີ້ ນີ້ກໍຄືສົມມຸດວ່າຄຳຕອບນະ 54 ຕົວນີ້ ເອົາມາຕິກໃສ່ ອັນນີ້ ເມື່ອເຮົາຄລິກໃສ່ ມັນຈະເປັນສີຂຽວໆ ແລ້ວກໍມີໝາຍຖືກຢູ່ນີ້ນະ. ເຮົາກໍມາເພີ່ມຕົວນີ້ ຢູ່ບ່ອນຄະແນນນີ້ ນີ້ ເຮົາກໍກຳນົດໃຫ້ເປັນ 1 ຄະແນນນະ. ຂໍ້ 1 ນີ້ໃຫ້ 1 ຄະແນນຢູ່ແລ້ວ. ຖ້າວ່າເຮົາເຮັດພຽງແຕ່ຫ້າຄຳຖາມ ເຮົາກໍໃຫ້ 2 ຄະແນນ ເພື່ອໃຫ້ມັນຄົບ 10 ຄະແນນນະ. ເມື່ອກຳນົດແລ້ວ ເຮົາກໍກົດເຊັດຖິ້ມຕົວນີ້ ເປັນການຢືນຢັນເດ້. ຕອນນີ້ລະບົບຈະຮັບຮູ້ວ່າ ຂໍ້ A ຂໍ້ B ຄຳຕອບທີ່ຖືກຕ້ອງແມ່ນເປັນຂໍ້ B 54. ເຮົາຈະເຮັດແບບນີ້ເປັນໂຕສັ້ນໆແບບນີ້ກໍໄດ້ ຫຼືວ່າເຮົາຕ້ອງການໃສ່ A ທາງໜ້າ B ທາງໜ້າກໍແລ້ວແຕ່ນະ. ຫຼັງຈາກທີ່ເຮົາໄດ້ຄຳຖາມທີໜຶ່ງແລ້ວນະ ເຮົາກໍທຳການກັອບປີ້ເປັນຄຳຖາມທີສອງຕໍ່ໄປແບບນີ້ເດ້ນະ. ທຸກຢ່າງກໍຄືເກົ່າ, ການຕັ້ງຄ່າກໍຄືເກົ່າ, ບໍ່ໄດ້ປ່ຽນແປງຫຍັງນະ. ເຮົາກໍພຽງແຕ່ມາປ່ຽນຄຳຖາມເອົານະ. ສຳລັບຄຳຖາມທີສອງ ອັນນີ້ເປັນພຽງຄຳຖາມຄຳຕອບຕົວຢ່າງນະ. ຜົນລົບຂອງ 20 ລົບ 15 ແມ່ນ ແລ້ວກໍປ້ອນຄຳຕອບທີ່ຖືກຕ້ອງໄປ. ອັນນີ້ເຮົາກໍຕ້ອງໃຫ້ທຸກຢ່າງໃຫ້ຄືເກົ່າ ເປັນສີ່ຕົວເລືອກຄືເກົ່ານະ. 20 ລົບ 15 ເຮົາກໍໃສ່ເທົ່າໃດກໍໄດ້ເນາະ. ໃນນີ້ກໍຕ້ອງໄດ້ມີຕົວໜຶ່ງເປັນຕົວຖືກຕ້ອງ. 20 ລົບ 15 ເປັນ 18 6 5 12 ຕົວຢ່າງແບບນີ້. ແຕ່ໃນນີ້ເຮົາຕ້ອງໄດ້ມາແກ້ໄຂຄຳຕອບທີ່ຖືກຕ້ອງອີກດ້ວຍເນາະ, ເພາະວ່າເມື່ອກີ້ນີ້ຄຳຖາມທີໜຶ່ງນີ້ ເຮົາເລືອກຕົວທີ່ຖືກຕ້ອງເປັນຕົວທີສອງ ຫຼືວ່າເປັນຂໍ້ທີ B ນະ. ດັ່ງນັ້ນ ເມື່ອເຮົາປ່ຽນຄຳຖາມຄຳຕອບ ຄຳຕອບທີ່ຖືກຕ້ອງມັນກໍຈະປ່ຽນໄປນຳ. ດັ່ງນັ້ນເຮົາກໍຕ້ອງໄດ້ທຳການແກ້ໄຂໃໝ່ນະ ໂດຍການເຂົ້າສະເຫຼີຍຄຳຕອບຕົວນີ້ ຕົວລຸ່ມນີ້ຄືເກົ່ານະ, ທຸກຢ່າງຄືເກົ່ານະ ທີ່ເຂົ້າຕົວນີ້ ເຂົ້າຕົວນີ້ ຄລິກໃສ່ຕົວນີ້ ແລ້ວກໍມາເລືອກເອົາຕົວທີ່ຖືກຕ້ອງ. ສົມມຸດວ່າ 20 ລົບ 15 ນີ້ ຍັງເຫຼືອ 5 ເຮົາກໍຄລິກເຂົ້າຕົວລຸ່ມນີ້. ສ່ວນຕົວເທິງນີ້ເຮົາກໍຕິກອີກບາດໜຶ່ງ ເພື່ອໃຫ້ມັນຫາຍໄປແບບນີ້ນະ. ແລ້ວ 1 ຄະແນນນີ້ມັນຈະຮັກສາຢູ່, ເຮົາກໍກົດເສັດສິ້ນແລ້ວກໍພໍແບບນີ້ນະ. ໂອເຄ ນີ້ແມ່ນການຕໍ່ໄປ ເຮົາໃຫ້ເປັນແບບອັດຕະໄນນະ. ສົມມຸດວ່າ ປະຫວັດສາດແມ່ນຫຍັງ? ຕົວນີ້ນີ້ເຮົາຕ້ອງໃຫ້ເຂົາຂຽນໃສ່ນະ. ດັ່ງນັ້ນເຮົາຈະເຮັດເປັນແບບນີ້ບໍ່ໄດ້, ເຮົາຕ້ອງໄດ້ປ່ຽນຮູບແບບໃຫ້ເປັນແຖວ ໃຫ້ເຂົາໄດ້ພິມໃສ່ຫ້ອງນັ້ນເນາະ. ດັ່ງນັ້ນເຮົາຕ້ອງໄດ້ມາເລືອກຕົວນີ້ໃຫ້ເປັນແບບຕົວຫຍໍ້ໜ້າເນາະ. ຕົວນີ້ນະ ຫຍໍ້ໜ້າ ມັນຈະເປັນແບບຫຼາຍໆແຖວລົງມານະ. ເມື່ອເຂົາຂຽນແຖວນີ້ສຸດ ເຂົາເອັນເຕີ ມັນກໍຈະເປັນແຖວໃໝ່ເຂົ້າມາແບບນີ້ນະ. ນີ້ ມັນຈະເປັນແບບນີ້. ແຕ່ຖ້າເປັນຄຳຖາມແບບອັດຕະໄນແບບນີ້ ເຮົາຈະກຳນົດຕົວຄຳຕອບບໍ່ໄດ້ເນາະ ເພາະວ່າເຮົາປະໃຫ້ເຂົາຂຽນເດ້. ເຮົາບໍ່ຮູ້ວ່າເຂົາຈະຂຽນມາແບບໃດນະ. ດັ່ງນັ້ນເຮົາຈະບໍ່ໄດ້ເລືອກເອົາຕົວທີ່ ເຮົາຈະບໍ່ໄດ້ກຳນົດເອົາຄຳຕອບໄວ້ເນາະ, ເຮົາຈະປະໄປເລີຍແບບນີ້ນະ. ຫຼັງຈາກນັ້ນເນາະ ຕົວຢ່າງຄຳຖາມຕໍ່ໄປ ອັນນີ້ເປັນຄຳຖາມອັດຕະນາຍນະ. ຕອນນີ້ເປັນຄຳຖາມຮູບພາບນະ ສົມມຸດວ່າຮູບນີ້ແມ່ນຢູ່ໃສ ຕົວຢ່າງຊີ້ນະ ແບບນີ້. ແລ້ວວິທີການເອົາຮູບພາບເຂົ້າມາປະກອບໃສ່ຟອມຂອງເຮົາກໍເຮັດໄດ້ເນາະ ແບບນີ້. ນີ້ເຂົ້າຕົວນີ້ກໍໄດ້ນະ ຫຼືເຮົາຈະເຂົ້າຢູ່ແຈນີ້ກໍໄດ້ ຫຼືເຮົາຈະມາທີ່ນີ້ກໍໄດ້ນະ. ນີ້ ແລ້ວກໍໄປເອົາຮູບພາບເຂົ້າມາ. ນີ້ ຮູບພາບໃນນີ້ຈະເອົາມາຈາກເຄື່ອງຂອງເຮົາເອງ. ອັບໂຫຼດນີ້ກໍຄືຈາກຄອມພິວເຕີຢູ່ແລ້ວເນາະ ຈາກກ້ອງ ຈາກ OL ຈາກ Google Drive ຈາກ YouTube Facebook ແຫຼະນະ. ແຕ່ໃນນີ້ເຮົາຈະເອົາຈາກເຄື່ອງ ເຮົາກໍເຂົ້າຕົວນີ້. ຕົວຢ່າງນະ ນີ້ເຮົາກໍເອົາຮູບຕົວນີ້ ກໍ Open ຂຶ້ນມາ. ເດ້ ເມື່ອເອົາຮູບເຂົ້າມາ ເຮົາກໍຂຽນຄວາມໝາຍຂອງຮູບ ຫຼືວ່າຄຳຖາມໃຫ້ມັນກໍໄດ້ນະ. ຫຼືວ່າເຮົາຈະເຮັດເປັນແບບປະມານນັ້ນ ເອົາຮູບພາບເຂົ້າມາແລ້ວໃຫ້ເຂົາເລືອກກໍໄດ້ ແລ້ວແຕ່ນະ. ແລ້ວຖ້າຕ້ອງການຈັດແຈງຮູບພາບ ເຮົາກໍເຂົ້າຕົວນີ້ເນາະ. ນີ້ມັນຈະມີບ່ອນຈ້ຳໆເຮັດສາມຈຸດຢູ່ນີ້ ມັນຈະມີຕົວໃຫ້ເລືອກນະ. ເມື່ອເຮົາຄລິກເຂົ້າໄປ ມັນຈະບອກວ່າຈັດໃຫ້ຢູ່ເບື້ອງຊ້າຍ ຫຼືເບື້ອງຂວາ ເຄິ່ງກາງ ຫຼືວ່າຕ້ອງການປ່ຽນຮູບ ຫຼືຕ້ອງການນຳອອກນະ. ກໍເຮັດໄດ້ເນາະ. ບາດນີ້ຕໍ່ມານະ ອາດຈະຕົວຢ່າງເອົາວິດີໂອຈາກບ່ອນອື່ນເຂົ້າມາປະກອບໃສ່ຟອມຂອງເຮົານະ ໂດຍການເຂົ້າເຄື່ອງມືຕົວນີ້ ຕົວ Insert Video ຕົວນີ້ ຄລິກໃສ່. ແຕ່ໃນນີ້ນະ ມັນຈະບອກວ່າຄົ້ນຈາກ URL ມັນຈະເປັນໄອຄອນທີ່ຈາກ YouTube ນະ ໝາຍຄວາມວ່າເຮົາຈະເອົາວິດີໂອມາຈາກ YouTube ຢ່າງດຽວ ຈາກເຄື່ອງນີ້ມັນຈະບໍ່ໄດ້ນະ. ຖ້າເຮົາເຂົ້າໄປຕາມ URL ມັນອາດຈະລິງບໍ່ໄດ້ກໍບໍ່ຮູ້ເນາະ. ດັ່ງນັ້ນກໍງ່າຍທີ່ສຸດລະແມ່ນຈາກ YouTube ນະ. ສົມມຸດວ່າເຮົາຈະພິມຄຳວ່າຂອງຄອມພິວເຕີ ຕົວຢ່າງຊີ້ນະ ນີ້ ມັນຈະມີວິດີໂອທີ່ເຂົາເຈົ້າເອົາລົງໃສ່ YouTube ນະ ອອກມາເປັນແບບນີ້. ສົມມຸດເຮົາຕ້ອງການເລືອກ ເຮົາກໍຄລິກປັບໃສ່ ແລ້ວກໍເລືອກຢູ່ຮູບນີ້ ຕົວນີ້ ຄລິກໃສ່ ເດ້ ວິດີໂອຈະມາເປັນແບບນີ້ນະ. ຖ້າຫາກຕ້ອງການຈັດ ກໍຄືກັບການຈັດຮູບນະ ຢາກໃຫ້ມັນຢູ່ເຄິ່ງກາງບໍ ແນ່ ຫຼືວ່າຊ້າຍ ຫຼືຂວາ ແບບນີ້ນະ ລະແມ່ນຈັດໄດ້ເນາະ. ຖືວ່າການສ້າງຄຳຖາມປະລະໄນ ອັດຕະໄນ ແລ້ວກໍຮູບພາບ ແລ້ວກໍວິດີໂອ ມາຮອດຂັ້ນຕອນນີ້ເນາະ ຕົວຢ່າງພຽງເທົ່ານີ້. ແລ້ວຂັ້ນຕອນໃນການສົ່ງຟອມຕົວນີ້ໄປຫານັກຮຽນເດ ເຮັດແນວໃດເນາະ? ເດ ຈະແນະນຳໃຫ້ຢ່າງລະອຽດນະ. ນອກຈາກການສ້າງຟອມປົກກະຕິ ຫຼືວ່າທຳມະດາແລ້ວເນາະ ຍັງມີຕົວຊ່ວຍ ຫຼືວ່າຕົວເສີມ. ສົມມຸດວ່າເຮົາຕ້ອງການກຳນົດເວລາໃຫ້ພ້ອມເນາະ ເວລາທີ່ນັກຮຽນຕອບຄຳຖາມນີ້ ເຮົາຢາກໃຫ້ຄຳຖາມທີໜຶ່ງນີ້ ໃຫ້ເຂົາໃຊ້ເວລາພຽງແຕ່ 3 ຫຼື 5 ວິນາທີ ເຮົາກໍກຳນົດໄດ້ເນາະ. ເວລາທີ່ເຂົາຄລິກປັບ ຖ້າວ່າເຂົາບໍ່ທັນນີ້ ຄຳຖາມນີ້ກໍຈະເລື່ອນຫາຍໄປນະ ແບບນັ້ນ. ຫຼືວ່າທັງໝົດ ຟອມທັງໝົດນີ້ ຄຳຖາມທັງໝົດນີ້ ເຮົາກຳນົດໃຫ້ເປັນ 10 ຫຼືວ່າ 20 ນາທີ ຫຼືວ່າ 1 ຊົ່ວໂມງເນາະ. ເພາະເຮົາບໍ່ຢາກໃຫ້ເຂົາໃຊ້ເວລາກ່ຽວກັບຄຳຕອບນີ້ດົນເກີນໄປນະ ອາດຈະໄປຄົ້ນຈາກຫຼາຍແຫຼ່ງຂໍ້ມູນ ຫຼືວ່າໃຫ້ຜູ້ອື່ນຕອບເຂົ້າມາຊ່ວຍ. ດັ່ງນັ້ນເຮົາຈະກຳນົດຕັ້ງເວລາໃຫ້ພ້ອມກໍເຮັດໄດ້ເນາະ. ແຕ່ໃນນີ້ຈະແນະນຳໂຕການສົ່ງລິງກ່ອນນະ. ຄືຕົວເທິງນີ້ນະ ຕົວນີ້ຈະເປັນຕົວສ່ວນເສີມ ກໍຄືການຕ້ອງການໄປເສີມຟອມ ເສີມເວລາຕ່າງໆເຂົ້າມາ ລະແມ່ນຕົວນີ້ນະ. ສ່ວນຕົວນີ້ຈະເປັນຕົວປັບແຕ່ງທິມ. ສົມມຸດວ່າເຮົາຕ້ອງການເອົາຮູບມາໃສ່ດ້ານເທິງນະ ເອົາຕົວຢ່າງໃຫ້ເລີຍເພື່ອໃຫ້ເຂົ້າໃຈແບບນີ້ເນາະ. ມັນຈະບອກວ່າເລືອກຮູບຢູ່ນີ້ເດ້ ຮົາກໍໄປເລືອກຮູບມາໃສ່ ອາດຈະເປັນຮູບນັກຮຽນໃນຫ້ອງຮຽນບໍ ຫຼືວ່າຮູບອີ່ຫຍັງທີ່ມັນກ່ຽວຂ້ອງກັບວິຊາຂອງເຮົາ ຕົວຢ່າງເນາະ ຄລິກເຂົ້າໄປເດ້. ອັນນີ້ແມ່ນຮູບພາບທີ່ມີຢູ່ໃນລະບົບນະ ແລ້ວກໍຈະມີຕົວໃຫ້ເລືອກໃຫ້ມັນກ່ຽວຂ້ອງກັບບົດຮຽນຂອງເຮົາ. ອັນນີ້ມັນຈະບອກວ່າງານ ແລະ ໂຮງຮຽນນະ. ສົມມຸດວ່ານີ້ ເຮົາຈະເອົາຮູບປຶ້ມພວກນີ້ມາໃສ່ ແທກມາໃສ່. ນີ້ ສັງເກດວ່າຮູບຈະປາກົດຂຶ້ນມາໃນເບື້ອງເທິງແບບນີ້ ຟອມຂອງເຮົາກໍຈະມີຄວາມໝາຍ ແລ້ວກໍງາມຂຶ້ນນະ ແບບນີ້ນະ. ເມື່ອໄດ້ແລ້ວເຮົາກໍຕິກຕົວນີ້ອອກໄປນະ. ສ່ວນໂຕເປັນຮູບດວງຕາຕົວນີ້ຈະເປັນການສະແດງຕົວຢ່າງ ເອີ້ນວ່າເປັນການວິວເບິ່ງຟອມຂອງເຮົາກ່ອນຊື່ໆນະເດ້. ເວລາເຮົາມາວິວກ່ອນ ມັນຈະເປັນແບບນີ້ ນີ້ນະ ເລືອກໄດ້ນະ. ອັນນີ້ເຮົາກໍກັບນະ ກັບມາສູ່ຕົວນີ້ ສ່ວນຕົວນີ້ເຮົາກໍປິດໄວ້ ນີ້ ແບບນີ້. ເອົາ ມາຮອດຂັ້ນຕອນນີ້ນະ ເຮົາກໍເມື່ອສຳເລັດແລ້ວນະ ອັນນີ້ເປັນພຽງຕົວຢ່າງນະ. ຄຳຖາມຂອງອາຈານແຕ່ລະທ່ານນະ ອາດຈະຄິດວ່າບໍ່ຕ່ຳກວ່າຫ້າ ຫຼືວ່າ 10 ຄຳຖາມພຸ້ນແຫຼະເນາະ ຫຼືວ່າຈະຫຼາຍກວ່ານັ້ນ ກໍເຮັດແບບດຽວກັນເນາະ. ກໍສ້າງຄຳຖາມຄຳຕອບເຂົ້າໄປເລື້ອຍໆເນາະ ຟອມຈະຍາວສ່ຳໃດກໍຢ່າ 50 ຄຳຖາມຄຳຕອບກໍແລ້ວແຕ່ເນາະ. ແລ້ວວິທີສົ່ງເນາະ ວິທີເຮົາຈະສົ່ງຟອມຂອງເຮົາໄປໃຫ້ນັກສອບເສັງ ເຂົາຢູ່ບ້ານຢູ່ເຮືອນພຸ້ນແຫຼະເນາະ ສົ່ງເຮັດແນວໃດໃຫ້ໄປເຖິງມືເຂົາ ແລ້ວເຂົາຈຶ່ງຈະຮູ້ຈັກຕອບເຂົ້າມາເນາະ. ວິທີການສົ່ງໄປກໍຄືເຂົ້າຕົວນີ້ເລີຍ ກົດໃສ່ເຄື່ອງມືຕົວນີ້ເລີຍ ຄລິກໃສ່ເດ້. ອັນນີ້ມັນຈະບອກວ່າສົ່ງຟອມນະ ອັນນີ້ມັນຈະເປັນບລັອກທຳອິດນີ້ຈະເປັນອີເມວ ແລ້ວເຂົາແນະນຳການສົ່ງໄປທາງອີເມວແບບນີ້ນະ. ເຮົາກໍຕ້ອງໄດ້ຂຽນອີເມວຂອງເຂົາໃສ່ ແຕ່ຈະລຳບາກ ເນື່ອງຈາກວ່າຄູ ຫຼືວ່າຜູ້ສ້າງຟອມນີ້ບໍ່ສາມາດຮູ້ອີເມວຂອງແຕ່ລະຄົນ. ດັ່ງນັ້ນ ຕົວນີ້ເຮົາຈະບໍ່ເອົານະ ເຮົາຈະຕັດວິທີ ຫຼືວ່າຂັ້ນຕອນນີ້ອອກໄປເລີຍ. ແລ້ວເຮົາຈະມາຕົວທີສອງ ຫຼືວ່າຕົວລິງຕົວນີ້ ນີ້ ເຮົາຈະມາເອົາຕົວນີ້ນະ ວິທີທີ່ງ່າຍທີ່ສຸດແກ່ຄູ ຫຼືວ່າຜູ້ສ້າງຟອມຂຶ້ນມານະ. ເຮົາຈະກັອບປີ້ເອົາລິງຕົວນີ້ໄປວາງໃສ່ໃນກຸ່ມ WhatsApp ຫຼືວ່າ Messenger ໃນກຸ່ມ LINE ຂອງຫ້ອງຮຽນ ຂອງໂຮງຮຽນ ຫຼືວ່າຂອງຫ້ອງການນະ. ຖ້າວ່າລິງຕົວນີ້ຍາວເກີນໄປ ເຮົາກໍຕິກຕົວນີ້ ບ່ອນຕັດ ມັນຈະບອກວ່າຕັດ URL ຕົວນີ້ ຄລິກໃສ່ໃຫ້ມັນສັ້ນລົງ ນີ້ ນີ້ ຄລິກປັບໃສ່ ເຫັນບໍ່? ລະບົບຈະຕັດລິງໃຫ້ມັນສັ້ນລົງແບບນີ້. ຈາກນັ້ນເຮົາກໍທຳການຄັດລອກ ຫຼືວ່າກັອບປີ້ລິງຕົວນີ້ເລີຍນະ ຄລິກເຂົ້າຕົວນີ້ເລີຍ. ຄັດລອກ ຕອນນີ້ເຮົາຄັດລອກໄດ້ແລ້ວ. ອາຈານຈະຕົວຢ່າງໃນການເອົາໄປວາງໃສ່ກຸ່ມນະ ຫຼືວ່າໄປວາງໃສ່ WhatsApp ສ່ວນບຸກຄົນ ຖ້າວ່າເຮົາຮູ້ເນາະ ຖ້າວ່າເຮົາຮູ້ WhatsApp ຂອງທຸກຄົນ ເຮົາກໍໄປວາງໃສ່ ຫຼືວ່າຖ້າບໍ່ຮູ້ໝົດ ຖ້າວ່າເຮົາໄດ້ຕັ້ງເປັນກຸ່ມຫ້ອງຮຽນ ກຸ່ມຫ້ອງຮຽນ ເຮົາກໍໄປວາງໃສ່ຕົວນັ້ນນະ. ຕົວຢ່າງຈະເປີດເອົາ WhatsApp ຂຶ້ນມາ. ເມື່ອກັອບປີ້ແລ້ວ ເຮົາກໍປິດໜ້າຕ່າງນີ້ໄປເລີຍກໍໄດ້ ແບບນີ້ ເຮົາຈະມາເປີດ WhatsApp ຂຶ້ນມາ ນີ້ WhatsApp ຂອງເຮົາກໍຈະຂຶ້ນມາແບບນີ້. ເຮົາກໍມາວາງໃສ່ນີ້ເນາະ ກໍຄລິກຂວາວາງໃສ່ເລີຍ ນີ້ ຄລິກຂວາແລ້ວກໍພາສໃສ່ແບບນີ້ ນີ້ມັນຈະເປັນລິງນະ. ຫຼັງຈາກນັ້ນເຮົາກໍສົ່ງໄປເລີຍນະ ເຮົາກໍສົ່ງເຂົ້າໄປເລີຍ. ເມື່ອສົ່ງແລ້ວເຮົາກໍຕ້ອງໄດ້ຂຽນຂໍ້ຄວາມແຈ້ງໃຫ້ເຂົາ ບອກວ່າອັນນີ້ເປັນລິງຟອມກວດກາ ຫຼືວ່າເສັງອອນລາຍ ໃຫ້ທຸກຄົນຄລິກໃສ່ລິງນີ້ ແລ້ວກໍຕອບຮູບແບບຟອມນັ້ນ ແລ້ວກໍສົ່ງກັບມາແບບນີ້ນະ. ບັດນີ້ເຮົາຈະໄປຕົວຢ່າງນະ ເມື່ອເຮົາມີລິງແລ້ວ ເມື່ອນັກຮຽນຄລິກໃສ່ລິງເຂົ້າມາ ມັນຈະເປັນແບບໃດ? ແນ່ ຟອມທີ່ ອັນນີ້ແມ່ນຕົວຢ່າງຈາກຜູ້ຕອບແລ້ວນະ ຜູ້ຕອບແລ້ວນະ ອີເມວຂອງຜູ້ຕອບກໍຈະລວມກັນຢູ່ນີ້ເນາະ ເດ້. ບໍ່ແມ່ນຄຳຖາມແລ້ວເດ້ ເປັນຟອມຕົວຈິງທີ່ບັງຄັບໃຫ້ຜູ້ຕອບຕ້ອງຕອບມາຢ່າງນີ້. ຕົວຢ່າງວ່າ ຜູ້ຕອບນີ້ຕ້ອງການຂຽນຊື່ເຂົ້າໄປແບບນີ້ນະ. ຕ້ອງໄດ້ຂຽນຊື່ ບໍ່ຂຽນກໍບໍ່ໄດ້ເນາະ. ສົມມຸດວ່າຫ້ອງຮຽນ ເຫັນບໍ່? ຟອມທີ່ເຮົາສ້າງເມື່ອກີ້ນີ້ ມັນຈະອອກມາເປັນແບບນີ້ ມັນຈະມີຕົວໃຫ້ເລືອກນະ. ນັ້ນກໍຕ້ອງໄດ້ເຂົ້ານີ້ ແລ້ວກໍເລືອກ ເຫັນບໍ່? ມັນຈະມີ ມ.21 22 23 ແບບນີ້. ຖ້າມີຫຼາຍຫ້ອງກໍຈະມີຫຼາຍຕົວເລືອກແບບນີ້. ສົມມຸດວ່າເຮົາເປັນຜູ້ຕອບ ເຮົາຢູ່ຫ້ອງ ມ.22 ເຮົາກໍເລືອກເອົານະ ແນ່. ແລ້ວໃນນີ້ມັນຈະບອກຢູ່ນີ້ພ້ອມນະ ກໍຄືຄຳຖາມທີໜຶ່ງນີ້ ມັນຈະບອກວ່າ one point ກໍຄື 1 ຄະແນນ ຢູ່ນີ້ໃຫ້ພ້ອມນະ. ຖ້າຜູ້ຕອບກົດປັບຖືກ ມັນຈະໃຫ້ 1 ຄະແນນໄປເລີຍນະ. ແຕ່ຖ້າຜູ້ຕອບກົດຜິດ ມັນກໍ ສົມມຸດນະ ຕອບຖືກຫຼືຜິດກໍຢ່າ ເປັນການທົດລອງຊື່ໆເນາະ ເປັນ 54 ເດ້. ຕອບແລ້ວຂໍ້ທີໜຶ່ງນີ້ ຂໍ້ທີສອງນີ້ ເອົາຕົວທີສອງເປັນ 6 ນະ ແບບນີ້. ຕອນນີ້ນີ້ເຮົາກໍຕ້ອງໄດ້ຂຽນໃສ່ນະ ເຂົາກໍຈະຂຽນຍາວໄປ ແລ້ວແຕ່ເຂົາຈະຂຽນເດ້ ມັນຈະຂຽນແບບນີ້ໄປເລື້ອຍໆນະ ນີ້ ຍາວເທົ່າໃດກໍແລ້ວແຕ່. ອັນນີ້ເປັນຄຳຖາມແບບອັດຕະໄນລະ ຕ້ອງໄດ້ຂຽນເອງລະນະ. ຮູບພາບວິດີໂອນະ ວິດີໂອໃນນີ້ນີ້ກໍຈະຄລິກແລ້ວກໍເບິ່ງໄດ້ແບບນີ້ນະ. ນີ້ ເປີດໃຫ້ເຕັມຈໍກໍໄດ້. ເນັດຊ້ານະ ໂອເຄ ປິດໄວ້ກ່ອນ. ຫຼັງຈາກທີ່ເຂົາຕອບໝົດແລ້ວນະ ເຂົາກໍສົ່ງມາເຂົ້າຕົວນີ້ນະ. ອັນນີ້ແມ່ນໃນເບື້ອງຂອງນັກສອບເສັງນະ ເປັນຜູ້ຕອບນະ ແລ້ວມັນຕ້ອງໄດ້ກົດເຂົ້າປຸ່ມນີ້ເປັນການສົ່ງກັບມາຫາຄູຄືເກົ່ານະ. ເຮົາສົ່ງປັບວ່າ ມັນບອກວ່າຕົວນີ້ ເຫັນບໍ່ ໄປບໍ່ໄດ້ ເນື່ອງຈາກວ່າຕົວນີ້ບໍ່ໄດ້ເລືອກ. ບໍ່ເອົາ ຄລິກໃສ່ກ່ອນ ຄລິກປັບ ເດ້ ຖືວ່າສົ່ງໄປໄດ້ລະນະ. ແລ້ວມັນຈະບອກວ່າ view score ກໍຄືການເບິ່ງຄະແນນນະ. ນັກຕອບ ນັກສອບສາມາດຄລິກເຂົ້າຕົວນີ້ ແລ້ວກໍເບິ່ງຄະແນນຂອງຕົວເອງໄດ້ນະ ເດ້. ມັນຈະບອກວ່າ 1/4 ຕົວນີ້ເປັນຄະແນນລວມນະ. ມີຢູ່ສີ່ຄຳຖາມນະ ຖ້າໄດ້ 1/4 ສະແດງວ່າໄດ້ແຕ່ 1 ຄະແນນນະ. ອັນນີ້ແມ່ນຄະແນນລວມ ລະບົບແຈ້ງໃຫ້ນັກຕອບເຫັນກັບຕາທັນທີ ຫຼັງຈາກທີ່ຕອບສົ່ງມາແລ້ວນະ. ບາດນີ້ເຮົາຈະໄປເບິ່ງຜູ້ຕອບ ຫຼືວ່ານັກສອບຜູ້ຕໍ່ໄປນະ. ອັນນີ້ແມ່ນນັກສອບອີກຜູ້ໜຶ່ງນະ ແອັກເຄົາມັນຈະຕ່າງກັນລະ. ສົມມຸດຂຽນຊື່ເຂົ້າໄປ ເທົ່າສົມຫວັງ ຫ້ອງຮຽນນີ້ກໍເປັນຫ້ອງ ມ.21 ຢູ່ຄົນລະຫ້ອງນະ ແຕ່ວ່າເຮົາໃຊ້ຟອມ ຫຼືວ່າຄຳຖາມດຽວ. ຜູ້ນີ້ຈະຕອບມາ ຜູ້ນີ້ຈະເລືອກເອົາ 53 ເອົາຕົວນີ້ຊະນະ ນີ້ ເຫັນບໍ່? ຄຳຕອບນີ້ສະຫຼັບແລ້ວ ເມື່ອກີ້ຈະຢູ່ອີກບ່ອນໜຶ່ງນະ. 20 ລົບ 15 ນີ້ເຫຼືອ 5 ເອົາຕິດກັນ. ເຮົາຈະສັງເກດວ່າຈາກຜູ້ຕອບທີໜຶ່ງກັບຜູ້ຕອບທີສອງນີ້ນະ ຄຳຕອບນີ້ມັນຈະຍ້າຍບ່ອນລະ ສັບບ່ອນລະ ເຫັນບໍ່? ນີ້ຕົວຈິງນີ້ນະ. ຫຼັງຈາກນັ້ນກໍຕໍ່ໄປນະ ແມ່ນ ແບບນີ້ຕໍ່ໄປ. ແຕ່ການໃຫ້ຄຳຖາມແບບອັດຕະໄນແບບນີ້ນີ້ ລະບົບຈະໃຫ້ຄະແນນບໍ່ໄດ້ນະ. ຖ້າເຮົາໄປຕັ້ງຄ່າໃຫ້ເປັນ 1 ນີ້ ມັນຈະຮັບຮູ້ວ່າ 1 ຄະແນນຕົວນີ້, ແຕ່ຖ້າບໍ່ໄດ້ຕັ້ງນີ້ ເຮົາກໍຕ້ອງໄດ້ກວດເອງນະ ວ່າຖືກຫຼືຜິດບໍ່. ຕົວຢ່າງໄປ ຈາກນັ້ນເຮົາກໍສົ່ງເຂົ້າມາ ຜູ້ນີ້ກໍວິວເບິ່ງຄະແນນໄດ້ຄືກັນ. ແດ່ ຜູ້ນີ້ຕອບຖືກຢູ່ສອງຄຳຖາມ ກໍຄືຄຳຖາມທີສາມ ທີສີ່ນີ້ເປັນຄຳຖາມຮູບພາບແລ້ວກໍວິດີໂອ ຊຶ່ງເຮົາບໍ່ໄດ້ກຳນົດເນາະ. ສະແດງວ່າຜູ້ນີ້ນີ້ຕອບຖືກຢູ່ສອງຂໍ້ ກໍເລີຍໄດ້ 2 ຄະແນນແບບນີ້. ບັດນີ້ເຮົາຈະກັບມາເບິ່ງໃນເບື້ອງຂອງຄູ ເນາະ ເຫັນບໍ່? ນີ້ ຕອນນີ້ນີ້ເຮົາມາເບິ່ງທີ່ຟອມຢູ່ໃນລະບົບຂອງຄູນີ້ ມັນຈະບອກວ່າ ເນ່ຍ ມັນຈະແຈ້ງມາເປັນຕົວເລກ 2 ສະແດງວ່າມີຜູ້ຕອບມາສອງຄົນລະນະ. ບາດນີ້ກໍຄລິກເຂົ້າໄປເບິ່ງ ປັບເຂົ້າໄປ ເດ້ ມັນຈະເປັນຖານຕົວຊີ້ວັດຕ່າງໆ ເດ້ ນີ້ ທ້າວອີ່ຫຍັງເນາະ ມັນຈະລວມຊື່ຢູ່ນີ້ ຄຳຕອບ ເດ້ ນະ ຄຳຖາມຄຳຕອບຂອງແຕ່ລະຄົນ ມັນຈະມາລວມກັນຢູ່ນີ້. ນອກນັ້ນເນາະ ອັນນີ້ແມ່ນຕົວຢ່າງໃຫ້ຊື່ໆ ຖ້າວ່ານັກຮຽນໃນຫ້ອງຮຽນນີ້ ມັນຈະມີຢູ່ຫຼາຍຄົນນະ ຫຼາຍຄົນອາດຈະເປັນ 40 50 ຄົນ ມັນກໍຈະລວມກັນຢູ່ນີ້ແຫຼະນະ. ນອກຈາກນັ້ນ ຖ້າຕ້ອງການເອົາລາຍຊື່ຂອງທຸກຄົນນີ້ເຂົ້າໄປໃສ່ໃນຊີດເອັກເຊວ ເຮົາກໍເຂົ້າທີ່ນີ້ ບ່ອນເຄື່ອງໝາຍເອັກເຊວ ເປັນສີ ເປັນໝາຍບວກສີຂຽວຕົວນີ້ນະ ເຮົາກໍຄລິກເຂົ້າໄປປັບໃສ່ນະ ແລ້ວກໍມາກົດສ້າງແບບນີ້. ເຮົາເອົາຕົວທຳອິດເລີຍເນາະ ສ້າງສະເປຣດຊີດໃໝ່ເລີຍນະ. ມັນຈະເຂົ້າໄປສູ່ໃນໜ້າຂອງເອັກເຊວແບບນີ້ວ່າ ນີ້ ມັນຈະລວມຊື່ຫ້ອງຮຽນ ຄຳຕອບຄຳຖາມໃສ່ ແລ້ວກໍຈະບອກເວລາຂອງຜູ້ຕອບຜູ້ສົ່ງເຂົ້າມາດ້ວຍ ສົ່ງມາເວລາທີ່ເທົ່າໃດນະ ມື້ໃດ ມັນຈະບອກວັນທີ ເດືອນ ປີ ເວລາໃຫ້ພ້ອມນະ. ອັນນີ້ແມ່ນການສ້າງຂໍ້ສອບອອນລາຍເນາະ ການສ້າງຂໍ້ສອບອອນລາຍ ຈະເປັນຄຳຖາມຄຳຕອບແບບອອນລາຍເນາະ. ໂອເຄ ນີ້ແມ່ນ ຫວັງວ່າຜູ້ຊົມນະ ຈະເປັນຄູອາຈານ ຫຼືວ່ານັກສຶກສາ ນັກຮຽນ ຫຼືວ່າຜູ້ສົນໃຈທີ່ເຂົ້າມາເບິ່ງຄລິບນີ້ ຫວັງວ່າຈະເຂົ້າໃຈເນາະ ເພາະວ່າໄດ້ອະທິບາຍໃຫ້ລະອຽດລະ. ຖ້າຫາກວ່າຍັງຈຸດໃດທີ່ບໍ່ທັນເຂົ້າໃຈ ກໍຄອມເມັນລົງດ້ານລຸ່ມນະ ອາຈານຈະມາຕອບໃຫ້ນະ. ສຳລັບການສ້າງຟອມໃນເບື້ອງຕົ້ນລະແມ່ນສຸດເທົ່ານີ້ນະ. ຫວັງວ່າທ່ານຜູ້ຊົມເບິ່ງຄລິບນີ້ຈົບແລ້ວຈະເຂົ້າໃຈ ແລ້ວກໍສາມາດເຮັດຕາມໄດ້ນະ ງ່າຍໆເນາະ. ໂອເຄ ຂໍຂອບໃຈ ຊ່ວຍກົດໄລ ແລ້ວກໍກົດຕິດຕາມຊ່ອງນີ້ເດີນະ ຂໍຂອບໃຈ.